ໄດ້ລໍນ້ຳ ຕ້ອງລໍນ້ຳພີ່ນ້ອງເອີຍ. ແດດກະຮົບກ່ອນພີ່ນ້ອງເອີຍເນາະ. ທັງເມຍເນາະພີ່ນ້ອງເນາະ ມີອ້າຍໝານ ແລ້ວກະທັງລູກມາຫົດນ້ຳ ພີ່ນ້ອງເອີຍ. ຄືນ້ຳ ນ້ຳມັນບໍ່ຄ່ອຍພໍ ນ້ຳມັນບໍ່ຫຼາຍ ປ່ອຍເຈົ້າໄປເລີຍ. ອ້າວ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ມື້ນີ້ກະຄລິບທີສອງພີ່ນ້ອງເອີຍເນາະ. ຕອນນີ້ທາງຊ່າງເພິ່ນກຳລັງເອົາທໍ່ລົງບາດນີ້ພີ່ນ້ອງເອີຍເນາະ ທໍ່ໃຫຍ່ບາດນີ້. ເບິດໄວເນາະ. ວາບວາບລົງ ຄືວ່າໄດ້ຮອດນ້ຳມັນນັ້ນເດ້ ອັນນັ້ນເດ້ ດິນດານນີ້ເດ້ເນາະ. ມັນສຽງລົດໄຖມັນນັ້ນ ມັນນັ້ນ. ກຳລັງທໍ່ລົງພີ່ນ້ອງເອີຍເນາະ ທໍ່ຢາງ. ເອົາ ບໍ່ດີເບິດເລີຍບໍ່ ທໍ່ ທໍ່ໃຫຍ່ເບິດເລີຍເນາະ. ໃຫ້ລາວເອົາທໍ່ໃຫຍ່ລົງແລ້ວບໍ່ຄ່ອຍເປືອງນ້ຳປານໃດດອກບັດນີ້ເນາະ. ເຮົາກັນໄວ້ແຫຼະເນາະ. ແມ່ນ ເຮົາກັນໄວ້ເລີຍ. ມັນຊິມີແຕ່ຮູໂຕເຮົາ ເຈາະລົງລະໄປແລ້ວມັນ ແມ່ນ. ມັນກໍຊິບໍ່ເປືອງ. ຈັ່ງໃດກໍຄ່ຳນະມື້ນີ້ນະ. ອັນລຸ້ນໄຕ້ໂຄມໃສ່ກັນໂລດນະມື້ນີ້. ບໍ່ຄ່ຳບໍ່? ບໍ່ຢູ່ຄ່ຳບໍ່? ມື້ເຄິ່ງພຸ້ນໃດເຂົາເຈາະບໍ່ນັ້ນນະ ບໍ່ໂຕທີ່ນີ້ ຫຍຸ້ມນະບໍ່? ເດ້. ຍັງບໍ່ແຊມ ແຊມຊຸມເຈົ້າເນາະ. ໂຄດໝໍບອກໄດ້ແຊບຄັກ. ນ້ຳມາອີກແລ້ວ ທັນຢູ່ດອກບັດ. ນ້ຳກໍມາຖີ່ໆເນາະ. ພີ່ນ້ອງ ເອົາເບິ່ງພາບບັນຍາກາດນຳກັນເດີພີ່ນ້ອງເດີເນາະ. ກະ ພີ່ນ້ອງເນາະ ນ້ຳບາດານກະທາງອ້າຍໝານເພິ່ນກຳລັງຫົດນ້ຳມາອີກພີ່ນ້ອງເນາະ ຖືວ່າຫຼາຍຖ້ຽວພີ່ນ້ອງເອີຍເນາະ ເພາະວ່າຕ້ອງໃສ່ນ້ຳຫຼາຍແລ້ວພີ່ນ້ອງເນາະ ຈຳນວນຫຼາຍເຕີບເນາະ. ເອີ ລອບທີ່ເຮົາໄດ້ຕໍ່ເງິນເດືອນໄປແລ້ວ ເພິ່ນ ພີ່ນ້ອງເອີຍເນາະ ຮະ ແມ່ນບໍ່? ເອີ ອໍ ເປີດໃສ່ກະຖາງໄວ້. ອໍ ຊັ້ນບໍ່ທັນເດ້ເນາະ. ໄວຢູ່ ໄວ ຊັ້ນນະບໍ່ທັນ ເອີ ເຂົາເປັນຈັ່ງຊັ້ນນະ. ທາງເມຍເນາະ ພີ່ນ້ອງເນາະ ອ້າຍໝານ ແລ້ວກໍທາງລູກມາຫົດນ້ຳ ພີ່ນ້ອງເອີຍ. ຄືນ້ຳ ນ້ຳມັນບໍ່ຄ່ອຍພໍ ນ້ຳມັນບໍ່ຫຼາຍ ປ່ອຍໄປເລີຍ ບໍ່ຮູ້ວ່າ ເມື່ອຍບໍ່? ແດດເນາະ ແລ້ວບໍ່? ແລ້ວ ປ່ອຍເອົານ້ຳມາ ບໍ່ ຫຍັງກໍຫົກອັນນັ້ນເນາະ ຫົກຖ້ຽວ ສາມຖ້ຽວນະ ຫົກຖັງ ຈະເຕັມປຸຍນີ້ນະເນາະ. ຈັກຄົນລູກເຈົ້ານະ? ລູກມີສີ່ຄົນ ສີ່ຄົນ ແຕ່ຄົນນີ້ບໍ່ແມ່ນ ອໍ ເພິ່ນມາຊ່ອຍ ຄົນນັ້ນມັນເຫຼັ້ນເຫຼືອຄົນດຽວ ອໍ ດີແລ້ວ ໂອ້ ພີ່ນ້ອງ ເຮົານີ້ກຳລັງ ກຳລັງເຈາະຕໍ່ລະ ພີ່ນ້ອງເນາະ ກຳລັງເລີ່ມ ທາງນີ້ເຈາະ ທາງນີ້ ກົດນ້ຳມາໃສ່ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ວ່າ ເລີ່ມເຈາະ ພີ່ນ້ອງເອີຍເນາະ ເພາະວ່າທາງນ້ຳບາດານ ເພາະວ່າຕ້ອງໄດ້ລໍນ້ຳ ຕ້ອງລໍນ້ຳ ພີ່ນ້ອງເອີຍ. ແດດໆ ກະຮົບກ່ອນ ພີ່ນ້ອງເອີຍເນາະ. ອນນີ້ກຳລັງ ສຽງກະຊິດັງແດ່ເດີພີ່ນ້ອງເດີເນາະ. ເຈາະນ້ຳເນາະພີ່ນ້ອງເນາະ 8,000 ບາດ ຫຼືວ່າ 7,000 ນີ້ພີ່ນ້ອງເນາະ. 8,000 ບາດ ຄ່າສ້າງເຈາະນ້ຳພີ່ນ້ອງເອີຍ ເຈາະນ້ຳບາດານ. ເອົາ ຕາກແດດ ຕາກແດດ. ເພາະວ່າທາງອ້າຍໝານລາວເປີດນ້ຳໃສ່ທາງເຮືອນ ພີ່ນ້ອງເນາະ ເມື່ອໃດກໍຕັກເອົາ ພີ່ນ້ອງເນາະ ແຕ່ວ່າຄັນວ່າມັນບໍ່ຖີ່ບໍ່ທັນນະ ແຕ່ວ່າເຮົາບໍ່ເປີດສາຍຢາງເອົາເລີຍ ພີ່ນ້ອງເນາະ. ໂອ້ ຕົວຄິວເລີຍເນາະ ຄິວຫຍັງວະ? ຄິວກະແລັດບໍ່? ເນາະ ແມ່ນໆເລີຍນີ້ ມັນແດດເນາະ ວັນນີ້ປັ່ນອີກວັນນີ້ເນາະ. ນ້ຳ 200 ລິດ ພຸ້ນນະ ທາງເທິງພຸ້ນ ໄປຍົກທາງເທິງພຸ້ນນະ. ນ້ຳ 200 ລິດ ບໍ່ໄດ້ຊື້. ລຸ້ນນຳກັນພີ່ນ້ອງເນາະ ວ່າຊິໄດ້ຈັກແມັດພີ່ນ້ອງເນາະ. ແຕ່ວ່າທາງຊ່າງເຈົ້າເອົາສັກ 30 ປາຍພີ່ນ້ອງເນາະ ເກືອບ 40 ພຸ້ນລະເນາະ. ແລ້ວ ອາດຈະເປັນມື້ທີສາມເນາະ ທີສີ່ນີ້ແຫຼະ. ແມ່ນ ທີ່ເຮົາໄດ້ເຂົ້າມາ ເຮົາກໍພໍໄດ້ຮູ້ວ່າ ຢູ່ນີ້ຈຸດນີ້ ຢູ່ນີ້ຈຸດນີ້ ພໍໄດ້ອະທິບາຍໃຫ້ກັບ FC ໄດ້ຮູ້ນະ. ໂດຍ. ງານເຮົາກະໄປຕາມອັນນ່າ ເຮົາວາງແຜນໄດ້ ບັດມາຊ່ວງທຳອິດບໍ່ຈັກຄວາມອັນນ່າອອກແບບເດີ ຈັກຊິວ່າຈັ່ງໃດເນາະ. ແມ່ນ. ໄປເນາະ ໄປ ໄປເບິ່ງ ເບິ່ງນຳອ້າຍໝານເຮົາໄປ ໄປເບິ່ງກ່ອນພີ່ນ້ອງເນາະ ວ່າທາງອ້າຍໝານລາວໃດ. ອ່ະ ພີ່ນ້ອງເອີຍ ໄປນຳ ໄປຂົນນ້ຳຊ່ອຍກັນເດີ ໄປບໍ່? ເປັນຫຍັງມັນຊິໜັກໂພດ ຢ້ານມັນຫັກບໍ່? ອ່ະ ໄປໆ ພີ່ນ້ອງເອີຍ ຂຶ້ນມາບໍ່? ໂອ້ໂຫ ໄປ ງາມເນາະ ເຮືອນນ້ອງແຕງ ງາມບໍ່? ງາມເນາະ ແມ່ນ ງາມ. ປັບບັກຊິບ ປັບບັກຊິບບໍ່ໄດ້ເນາະ. ເຫັນບໍ່ພີ່ນ້ອງ? ໄປແລ້ວບໍ່ແຊນ? ໄປບໍ່? ກັນບໍ່? ໄປ ໄປແລ້ວ. ເນາະ ດຽວຊິຖ່າຍບັນຍາກາດເນາະ. ກໍຄຶກຄື້ນ ທັງອ້າຍໝານ ຄອບຄົວອ້າຍໝານ ຮ່ວມແຮງຮ່ວມໃຈກັນ ຊ່ວຍເຫຼືອພີ່ນ້ອງເອີຍເນາະ. ແມ່ນ ສາມັກຄີເນາະ. ແມ່ນໆ ທີ່ເດີນທາງໄປເຮືອນອ້າຍໝານ ບໍ່ໄກກັນປານໃດດອກພີ່ນ້ອງເອີຍ. ພາກັນໃສ່ໝວກໃສ່ກຸບແດ່ ເນາະ ຄຳບໍ່ຊຽນດີຕີໂຄ້ງບໍ່ໄດ້ເນາະ. ຖ່າຍແຕ່ເຮືອນນ້ອງແຕງເນາະ ບໍ່ໄດ້ໄກກັນປານໃດ. ແມ່ນ ເພິ່ນທາງນີ້ມັນບໍ່ໄດ້ເດ້ນີ້ເນາະ. ຕົວນີ້ບໍ່? ແມ່ນບໍ່? ອໍ ເປັນດິນຂອງນາຍບ້ານບໍ່? ໃຊ່ບໍ່ໄດ້. ນີ້ຄືນາຍບ້ານເນາະນີ້ ນາຍບ້ານເພິ່ນ ເອົາໄປນຳກັນເລື້ອຍໆ ສຸດທ້າຍຊິມາເບິ່ງວ່າມັນເປັນແນວໃດ. ອັນນີ້ຄືໄປເປີດບ້ານໄວ້ເຮືອນບໍ່? ໂດຍ. ບໍ່ຢ້ານມັນຫຼົ່ນບໍ່ນີ້? ບໍ່ຫຼົ່ນ. ມີຄົນເຝົ້າຢູ່ບໍ່? ລູກຜູ້ນ້ອຍ. ບໍ່ ໃຄແນ່ ເນາະ ມີຄົນເຝົ້າຢູ່ເນາະ ໃຄຢູ່ ເມື່ອຫຼົ່ນຖັງບໍ່ແຮງເດີ. ເພາະວ່າອ່າງນ້ຳບໍ່ ມັນຈະອ່າງ ໂອ້ ເປັນອ່າງແລ້ວນະ. ອໍ ໂດຍ ໂດຍ ອາຍຸເນາະ. ໂດຍ. ແຕ່ວ່າເຮົາຊິເປີດເອົາມາແລ້ວໄປເປີດໃຊ້ໃນນັ້ນແລ້ວໄດ້ເນາະ. ບໍ່ ເພາະວ່າມັນຕ້ອງໃຊ້ເວລານັ້ນນະ. ແມ່ນ ແມ່ນ ນີ້ກໍແນ່ ແກະໄວ້ແຕ່ບ້ານນີ້ ເພິ່ນມີກະບຸງສຳລອງຕິດມືໄວ້ລະໄດ້. ໂດຍ. ໄປເນາະ ໄປເລື້ອຍໆ. ໂດຍ. ແລ້ວ 30 ປາຍ ປະມານນັ້ນແຫຼະ 30 ປາຍ ປະມານນັ້ນ 30 ປາຍແມັດ. ທາງເຮືອນເອື້ອຍເຈາະເທົ່າໃດຊະ? 30 ປາຍຄືກັນ. ແຕ່ວ່າບ່ອນເຮົາມັນເວລາ ໄປສືບສາຍນ້ຳ. ໂດຍ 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 ເອົາ ກະບໍ່ໄດ້ໄກປານໃດເນາະພີ່ນ້ອງ ໃຫ້ມາແລ້ວພີ່ນ້ອງເນາະ. ອໍ ເວົ້າງ່າຍກໍຖືກສາຍນ້ຳພໍດີແລ້ວເນາະ. ອໍ ໂດຍ ໂດຍ. ຕີໂຄ້ງສີໄກໜ້ອຍໜຶ່ງເນາະ. ຊຽນເຕີບເດ້ເນາະ. ມັນບໍ່ສຸດນະນີ້ເນາະ. ຄຳວ່າໃຫ້ຍາວເນາະ. ຄືເຮົາຈະຂ້ອຍນີ້ຕ້ອງໄດ້ລົງເດ້ ວ່າຊີ້ເດີ. ຖ້າອ້າຍເພິ່ນບໍ່ໄດ້ລົງເດ້ ດຽວກະ ໄປທາງໃດ? ພີ້ບໍ່? ໂອ້ ມັນຈະເປັນເຮືອນຂອງທາງອ້າຍມານ ພີ່ນ້ອງເອີຍ. ສວຍງາມຄືເກົ່າ ສວຍງາມຄືເກົ່າ ພີ່ນ້ອງເອີຍ. ບັດນີ້ກໍໄດ້ ເອົາພີ່ເນາະ ມາຮອດເຮືອນລາວແລ້ວ ຊິໄດ້ມາເບິ່ງເນາະ ໃນການນ້ຳໃນລາວຫັ້ນແຫຼະ ຂົນນ້ຳເນາະ ນ້ຳໃນລາວຫັ້ນແຫຼະ ເພາະວ່າຖືວ່າດີນະພີ່ນ້ອງເນາະ ນ້ຳແຮງ ນ້ຳແຮງ ເກັ່ງ ນາຍໝານກໍຂັບລົດຂັບລາ ໂອ້ ງ່ວງແລ້ວເນາະ ສວນລາວເນາະ ເອີຍ ນ້ຳໃນມັນມີ ມັນຄົບເດີ ມັນກໍອຸດົມສົມບູນເດີ ແມ່ນເນາະ ນ້ຳໄຫຼ ຊື່ວ່າເພິ່ນວ່ານ້ຳໄຫຼໄຟສະຫວ່າງເນາະ ໂອເຄ ພີ່ນ້ອງເອີຍເນາະ ເປັນສາຍ ເປີດໃສ່ແທ່ງນີ້ບໍ່ອ້າຍນະ? ປິດໆ ຕົວນັ້ນກ່ອນ ເປີດ ໂດຍ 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 ວ່າຈິດລາວນັ້ນຢູ່ດອກ ວ່າຈິດນະ ນ້ຳເຢັນມາສູ່ເພິ່ນກິນນະເວີຍ ໂອ້ ນີ້ເດ້ນ້ຳລາວພີ່ນ້ອງເນາະ ແຮງ ເພື່ອ ສາຍຢາງມັນມີແຕ່ຫຼາຍຕໍ່ນີ້ຈ້ະ ຄືວ່າສາຍຢາງມັນຍາວເນາະ ຫຼາຍຕໍ່ນີ້ ປີແລ້ວລາວກໍຕິ່ງມາຈາກແທ່ງເດ້ນະ ລາວກໍໄດ້ ພີ່ນ້ອງເອີຍ ໂອ້ ພີ່ນ້ອງເອີຍເນາະ ຮ້ອນບໍ່ຫຳ ບໍ່ຮ້ອນບໍ່? ບໍ່ຮ້ອນບໍ່? ສວນລາວ ສວນກ້ວຍເນາະ ກ້ວຍໄດ໋ພີ່ນ້ອງເອີຍ ນີ້ບໍ່? ລົງມາຈາກນີ້ນະ ເຫັນບໍ່? ລາວເປີດໃສ່ຖັງນີ້ໄວ້ ມາພີ້ເລີຍບັດນີ້ ເນາະ ແມ່ນ ກໍຊິລົງມານີ້ບັດນີ້ ຫຼາຍຕໍ່ ສາຍກໍ ຄືວ່າເນາະ ຫຼາຍເສັ້ນສາຍແດ່ ໄປເລື້ອຍໆ ໄປຊະພີ່ນ້ອງເນາະ ທາງວ່າຊິໄດ້ກໍຊິໄດ້ຂໍຈົບຄລິບຊະກ່ອນເນາະ ຜິດພາດປະການໃດເນາະ ຂໍໂທດຂໍອະໄພເດີພີ່ນ້ອງເດີເນາະ ຄຳເວົ້າຄຳຈາໃດທາງວ່າຊິໄດ້ເນາະ ເວົ້າບໍ່ມ່ວນນອນຫູເນາະ ຂໍໂທດຂໍອະໄພນຳ ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີພີ່ນ້ອງເອີຍ.